ຂໍຮຽນທ່ານປະທານສະພາແຫ່ງຊາດທີ່ນັບຖື, ບັນດາທ່ານຮອງປະທານສະພາແຫ່ງຊາດ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຕາງໜ້າລັດຖະບານໃນນາມກະຊວງການເງິນ, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ທີ່ໄດ້ເອົາໃຈໃສ່ຊຸກຍູ້ ແລະ ຕິດຕາມການຈັດຕັ້ງປະຕິບັດວຽກງານຂອງຂະແໜງການເງິນໃນແຕ່ລະໄລຍະ, ເຮັດໃຫ້ການຈັດຕັ້ງປະຕິບັດງົບປະມານແຫ່ງລັດບັນລຸຕາມລະດັບຄາດໝາຍທີ່ວາງໄວ້. ສຳລັບຄຳຖາມ ແລະ ການປະກອບຄວາມເຫັນຂອງຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຕໍ່ການຈັດຕັ້ງປະຕິບັດວຽກງານແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ລວມທັງການຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ. ເນື່ອງຈາກເວລາຈຳກັດ, ຂ້າພະເຈົ້າຂໍຊີ້ແຈງບາງຄຳຖາມແບບສັງລວມ, ປະກອບມີຫ້າຄຳຖາມ ຕາມແຈ້ງການຂອງຄະນະເລຂາທິການສະພາແຫ່ງຊາດ ສະບັບເລກທີ 219 ທັບ ຄລສ ລົງວັນທີ 9 ມິຖຸນາ 2025. ສ່ວນຄຳຖາມອື່ນໆ ຈະໄດ້ສົ່ງຄຳຕອບເປັນລາຍລັກອັກສອນຕື່ມ. ຄຳຖາມທີ 1 ເພື່ອຮັບປະກັນແຫຼ່ງທຶນໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນໄລຍະ 6 ເດືອນທ້າຍປີ 2025 ນີ້ ໃຫ້ບັນລຸຕາມເປົ້າໝາຍ, ລັດຖະບານຈະມີມາດຕະການດຶງດູດການລົງທຶນຕື່ມຄືແນວໃດ? ໂດຍສະເພາະແມ່ນການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ, ທຶນຊ່ວຍເຫຼືອທາງການເພື່ອການພັດທະນາ ຈະມີມາດຕະການຈັດຕັ້ງປະຕິບັດຄືແນວໃດ? ຄຳຊີ້ແຈງເນາະ, ດັ່ງທີ່ບັນດາທ່ານສະມາຊິກສະພາໄດ້ຮັບຊາບຂໍ້ມູນເບື້ອງຕົ້ນແລ້ວວ່າ ເສດຖະກິດຂອງ ສປປ ລາວ ຂະຫຍາຍຕົວປະມານ 4.5% ໃນໄຕມາດທີ 1. ໃນນີ້ຂະແໜງກະສິກຳຂະຫຍາຍຕົວ 3.1%, ອຸດສາຫະກຳຂະຫຍາຍຕົວ 4.7%, ບໍລິການ 4.7% ແລະ ພາສີອາກອນ 4.3%. ສະເພາະການຈັດຕັ້ງປະຕິບັດແຜນງົບປະມານແຫ່ງລັດຮອດວັນທີ 6 ມິຖຸນາ 2025 ນີ້ ຖືວ່າປະຕິບັດໄດ້ 49% ຂອງແຜນການປີເນາະ. ໃນນັ້ນລາຍຮັບພາຍໃນນີ້ກະເທົ່າກັບ 51% ຂອງແຜນການປີ. ເຫັນວ່າມີທ່ວງທ່າດີຂຶ້ນ ເນື່ອງຈາກອັດຕາແລກປ່ຽນເລີ່ມມີສະຖຽນລະພາບ ແລະ ເງິນເຟີ້ມີແນວໂນ້ມຫຼຸດລົງ, ເຮັດໃຫ້ເສດຖະກິດພາຍໃນກໍມີການຂະຫຍາຍຕົວ. ຫຼາຍກິດຈະການຂອງພາກທຸລະກິດໄດ້ຮັບການຟື້ນຟູ ແລະ ຂະຫຍາຍຕົວດີຂຶ້ນ, ບວກກັບການຈັດຕັ້ງປະຕິບັດບັນດາມາດຕະການ ແລະ ນິຕິກຳຕິດພັນກັບວາລະແຫ່ງຊາດໃນການຄຸ້ມຄອງລາຍຮັບຜ່ານລະບົບທັນສະໄໝລວມສູນ. ສຳລັບຢູ່ຂັ້ນທ້ອງຖິ່ນ ມາຮອດປັດຈຸບັນນີ້ກໍເຫັນວ່າຫຼາຍແຂວງສາມາດປະຕິບັດໄດ້ລື່ນຄາດໝາຍ 6 ເດືອນຕົ້ນປີ. ຢູ່ໃນນີ້ກໍມີຫ້າແຂວງທີ່ວ່າສາມາດປະຕິບັດເກີນ 70% ແລ້ວຂອງແຜນການປີເນາະ ແລະ ຄາດຄະເນໝົດປີຈະໄດ້ເກີນແຜນເປັນປີທີ 5 ຖ້າຫາກສະພາບເສດຖະກິດທີ່ຖືກຜົນກະທົບ ຫາກໄດ້ຮັບການຟື້ນຟູຕົວດີຂຶ້ນ. ໃນນັ້ນສາມາດແຍກເປັນຂະແໜງລາຍຮັບທີ່ພົ້ນເດັ່ນຕາມໂຄງການປະກອບດັ່ງນີ້. ຂະແໜງບໍລິການນີ້ກໍກວມເອົາ 50.8% ຂອງລາຍຮັບພາຍໃນທັງໝົດເນາະ, ກໍເພີ່ມຂຶ້ນ 70%. ບາດນີ້ຂະແໜງອຸດສາຫະກຳນີ້ກວມເອົາ 42.5% ຂອງລາຍຮັບພາຍໃນທັງໝົດ ກໍເພີ່ມຂຶ້ນ 22.5% ແລະ ຂະແໜງການຄ້ານີ້ກວມເອົາ 6.7% ຂອງລາຍຮັບພາຍໃນທັງໝົດ ກໍເພີ່ມຂຶ້ນ 37% ທຽບໃສ່ໄລຍະດຽວກັນຂອງປີຜ່ານມາ. ສະນັ້ນ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນ 6 ເດືອນທ້າຍປີນີ້ ບັນລຸຕາມເປົ້າໝາຍ, ລັດຖະບານກໍຄືກະຊວງເງິນຈະສືບຕໍ່ສົມທົບກັບພາກສ່ວນທີ່ກ່ຽວຂ້ອງ ຊຸກຍູ້ໃຫ້ທຸກແຫຼ່ງທຶນທີ່ໄດ້ຜ່ານການຮັບຮອງແລ້ວ ໄດ້ຮັບການຈັດຕັ້ງປະຕິບັດຕາມແຜນທີ່ສະພາແຫ່ງຊາດໄດ້ຮັບຮອງ. ຄຽງຄູ່ກັນນັ້ນ, ລັດຖະບານຈະສືບຕໍ່ປະຕິບັດນະໂຍບາຍຕ່າງໆ ເພື່ອຊຸກຍູ້ສົ່ງເສີມ ແລະ ດຶງດູດການລົງທຶນຂອງພາກເອກະຊົນພາຍໃນ ແລະ ຕ່າງປະເທດ ແລະ ທຶນຊ່ວຍເຫຼືອທາງການເພື່ອການພັດທະນາໃຫ້ແຂງແຮງກວ່າເກົ່າ ແລະ ໃຫ້ສາມາດບັນລຸໄດ້ຕາມຄາດໝາຍ, ໂດຍສຸມໃສ່ຊຸກຍູ້, ຕິດຕາມ, ກວດກາ ແລະ ສ້າງເງື່ອນໄຂໃຫ້ບັນດາໂຄງການລົງທຶນຂອງເອກະຊົນຂະໜາດໃຫຍ່ໄດ້ອະນຸມັດແລ້ວນີ້ ສາມາດຈັດຕັ້ງປະຕິບັດໂດຍໄວ ເປັນຕົ້ນແມ່ນ ໂຄງການທາງດ່ວນແລວໃໝ່ ແຕ່ບ້ານໄຮ່ ເຂດທ່າງ່ອນ ເມືອງໄຊທານີ ຫາບ້ານນາຊ່າງເຫຼັກ ເມືອງທຸລະຄົມ ແຂວງວຽງຈັນ, ໂຄງການໄຟຟ້າພະລັງງານຊີວະມວນ ຢູ່ເຂດເມືອງໄຊ ແລະ ເມືອງຫຼ້າ ແຂວງອຸດົມໄຊ, ໂຄງການໄຟຟ້າພະລັງງານລົມຢູ່ແຂວງຜົ້ງສາລີ ແລະ ແຂວງອຸດົມໄຊ, ໂຄງການໄຟຟ້າແສງຕາເວັນ ຢູ່ເຂດນະຄອນໄກສອນພົມວິຫານ ແຂວງສະຫວັນນະເຂດ, ໂຄງການໄຟຟ້າພະລັງງານລົມກະລ່ອງ ແລະ ໂຄງການໄຟຟ້າພະລັງງານລົມພີລາ ຢູ່ເມືອງໄຊຈຳພອນ ແຂວງບໍລິຄຳໄຊ ແລະ ໂຄງການອື່ນໆ. ນອກຈາກນັ້ນ, ສືບຕໍ່ຫັນໂຄງການຂຸດຄົ້ນແຮ່ທາດແບບທົດລອງ ເປັນຕົ້ນແມ່ນແຮ່ເຫຼັກ, ແຮ່ຄຳ ແລະ ແຮ່ຫາຍາກ ເຂົ້າສູ່ການປະຕິບັດໃນຮູບແບບປົກກະຕິຕາມກົດໝາຍຢ່າງເຂັ້ມງວດ. ນຳເອົາໂຄງການທີ່ລັດຖະບານໄດ້ໂຈະ ແລະ ຖອນຄືນແລ້ວ ມາປະມູນເພື່ອຄັດເລືອກເອົາບໍລິສັດຜູ້ລົງທຶນໃໝ່ທີ່ມີມາດຕະຖານເງື່ອນໄຂຄົບຖ້ວນ, ໂດຍສະເພາະແມ່ນດ້ານເຕັກນິກ, ວິຊາການ, ທຶນຮອນ ແລະ ປະສົບການຕົວຈິງ ເພື່ອເຮັດໃຫ້ໂຄງການດັ່ງກ່າວນີ້ສາມາດສືບຕໍ່ຈັດຕັ້ງປະຕິບັດສຳເລັດຕາມແຜນ ແລະ ສ້າງລາຍຮັບເຂົ້າງົບປະມານແຫ່ງລັດ ຄຽງຄູ່ການສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການລົງທຶນ, ສືບຕໍ່ປັບປຸງຖານຂໍ້ມູນ ແລະ ໂຄສະນາດຶງດູດເອົາການລົງທຶນໃໝ່ເຂົ້າໃນຂະແໜງການບຸລິມະສິດຕ່າງໆ. ສຳລັບການຊ່ວຍເຫຼືອທາງການເພື່ອການພັດທະນາ ຈະໄດ້ສົມທົບກັບບັນດາກະຊວງ, ອົງການນະຄອນຫຼວງ ແລະ ບັນດາແຂວງ ເປັນເຈົ້າການຮີບຮ້ອນຈັດຕັ້ງປະຕິບັດບັນດາແຜນງານ ແລະ ໂຄງການທີ່ໄດ້ຮັບການອະນຸມັດແລ້ວໃຫ້ສຳເລັດໂດຍໄວ. ໂດຍສະເພາະແມ່ນການຍົກສູງຄວາມເປັນເຈົ້າການ, ການປະຕິບັດໜ້າທີ່ວຽກງານຕ່າງໆ ແລະ ການອະນຸມັດເບີກຈ່າຍຢູ່ຂັ້ນທ້ອງຖິ່ນໃຫ້ໄວກວ່າເກົ່າ ແລະ ມີໝາກຜົນສູງ ເພື່ອສ້າງເງື່ອນໄຂທີ່ດີໃນການລະດົມທຶນໃໝ່ຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາໄດ້ຫຼາຍກວ່າເກົ່າ. ຄຳຖາມທີສອງ, ການປະຕິບັດແຜນການລົງທຶນຂອງລັດປະຈຳປີ 2025 ຕາມມະຕິສະພາແຫ່ງຊາດ ມີຄວາມຄືບໜ້າຂຶ້ນແນວໃດ? ເປັນຕົ້ນ ການຈັດສັນງົບປະມານ, ບ່ວງກອງທຶນທາງ ແລະ ບ່ວງໜີ້ສ່ວນຫຼຸດທີ່ຍັງຄົງຄ້າງ ມີແຜນແກ້ໄຂຂຶ້ນແນວໃດ? ຄຳຊີ້ແຈງເນາະ. ເພື່ອປະຕິບັດຕາມມະຕິສະພາແຫ່ງຊາດທີ່ໄດ້ຮັບຮອງ, ແຜນການລົງທຶນລວມທັງໝົດມີ 24,550 ຕື້ກີບເນາະ. ໃນນັ້ນ ລົງທຶນຈາກຕ່າງປະເທດ 18,300 ຕື້ກີບ ແລະ ລົງທຶນພາຍໃນ 6,250 ຕື້ກີບ. ກະຊວງການເງິນກໍໄດ້ຮີບຮ້ອນແຈ້ງແຜນການລົງທຶນ ແລະ ບັນຊີໂຄງການລະອຽດ ໃຫ້ບັນດາກະຊວງ, ອົງການຂັ້ນສູນກາງ ແລະ ທ້ອງຖິ່ນ ໃນເດືອນພະຈິກ ປີ 2024 ເນາະ, ບໍ່ລວມກອງທຶນທາງ 800 ຕື້ກີບ ເພື່ອເປັນພື້ນຖານໃນການຈັດຕັ້ງປະຕິບັດ. ມາຮອດປັດຈຸບັນ ສາມາດປະຕິບັດໄດ້ 25% ຂອງແຜນການປີເນາະ ເປັນເງິນນີ້ 6,094 ຕື້ກີບ. ໃນນັ້ນລົງທຶນຕ່າງປະເທດນີ້ໄດ້ 22% ເປັນເງິນ 4,091 ຕື້ກີບເນາະ ແລະ ລົງທຶນພາຍໃນປະຕິບັດໄດ້ 32% ເປັນເງິນ 2,000 ຕື້ກີບ. ການຈັດຕັ້ງປະຕິບັດໜ້າວຽກຕົວຈິງແມ່ນມີຄວາມຄືບໜ້າຫຼາຍ, ແຕ່ອັດຕາສ່ວນການຊຳລະຍັງຕ່ຳເນາະ. ເນື່ອງຈາກຂະແໜງການທີ່ກ່ຽວຂ້ອງຕ່າງໆ ຍັງບໍ່ທັນປະກອບເອກະສານເພື່ອຂໍເບີກຈ່າຍຕາມໜ້າວຽກ. ທິດທາງແກ້ໄຂໃນຕໍ່ໜ້າ, ກະຊວງເງິນຈະໄດ້ສືບຕໍ່ຄົ້ນຄວ້າ, ປັບປຸງຂັ້ນຕອນ ແລະ ກົນໄກການຈັດຕັ້ງປະຕິບັດຄືນໃໝ່ ໃຫ້ມີຄວາມສອດຄ່ອງ ແລະ ແທກກັບຕົວຈິງຫຼາຍຂຶ້ນ. ສຳລັບບ່ວງກອງທຶນທາງຈຳນວນ 800 ຕື້ກີບ, ມາຮອດຕົ້ນເດືອນມິຖຸນາ ໄດ້ຮັບການສະເໜີຈາກກະຊວງໂຍທາທິການ ແລະ ຂົນສົ່ງ ລວມມີ 694 ໂຄງການ. ໃນນັ້ນສາມາດສ້າງເປັນແຜນການລົງທຶນ ແລະ ໄດ້ລາຍງານລັດຖະບານພິຈາລະນາ 614 ໂຄງການ, ມູນຄ່າ 452.83 ຕື້ກີບ. ສ່ວນທີ່ຍັງເຫຼືອຈຳນວນ 80 ໂຄງການ, ມູນຄ່າ 347.17 ຕື້ກີບ ທີ່ເປັນໂຄງການໃໝ່ ແມ່ນຍັງບໍ່ສາມາດຄົ້ນຄວ້າສ້າງແຜນການລົງທຶນຂອງລັດໄດ້ ເນື່ອງຈາກການປະກອບເອກະສານຍັງບໍ່ຄົບຖ້ວນຕາມກົດໝາຍວ່າດ້ວຍການລົງທຶນຂອງລັດ. ໂດຍລວມແລ້ວ, ບັນຫາທີ່ຕິດພັນກັບການຈັດສັນງົບປະມານກອງທຶນທາງ ຍັງມີຄວາມຄືບໜ້າຊ້າ ເນື່ອງຈາກສ່ວນໃຫຍ່ແມ່ນເປັນໂຄງການຟື້ນຟູຫຼັງລະດູຝົນ ຊ່ວງເດືອນ 10 11 ແຕ່ລະປີ ຈຶ່ງສາມາດເກັບກຳຜົນເສຍຫາຍມາປະເມີນມູນຄ່າສ້ອມແປງ ແລ້ວຈຶ່ງຄົ້ນຄວ້າກຳນົດເປັນໂຄງການ ຊຶ່ງເກີນໄລຍະເວລາຂອງການສ້າງແຜນລົງທຶນ. ມາດຕະການໃນຕໍ່ໜ້າ ສະເໜີໃຫ້ພາກສ່ວນທີ່ກ່ຽວຂ້ອງຮີບຮ້ອນປະກອບເອກະສານຄົບຊຸດຕາມກົດໝາຍກຳນົດ ເພື່ອດຳເນີນການປະເມີນໃຫ້ສຳເລັດໂດຍໄວ ແລ້ວສະເໜີລັດຖະບານພິຈາລະນາ ແລະ ສະພາແຫ່ງຊາດພິຈາລະນາຮັບຮອງຕາມຂັ້ນຕອນ ແລະ ລະບຽບການ. ສຳລັບການແກ້ໄຂໜີ້ສິນໂຄງການລົງທຶນຂອງລັດແບບມີສ່ວນຫຼຸດ, ລັດຖະບານກໍໄດ້ເອົາໃຈໃສ່ແກ້ໄຂຢ່າງເປັນລະບົບ ຕາມເງື່ອນໄຂຄວາມສາມາດຕົວຈິງດ້ານແຫຼ່ງທຶນ ໃນງົບປະມານປົກກະຕິປະຈຳປີ ແລະ ໃນປີນີ້ລັດຖະບານໄດ້ເຫັນດີໃນການແກ້ໄຂມູນຄ່າປະມານ 800 ຕື້ກີບ, ເຊິ່ງປັດຈຸບັນກຳລັງຄົ້ນຄວ້າຫຼັກການ ເງື່ອນໄຂ ແລະ ຂັ້ນຕອນລະອຽດ ເພື່ອຈະໃຫ້ສາມາດຈັດຕັ້ງປະຕິບັດໃນ 6 ເດືອນທ້າຍປີ. ຄຳຖາມທີສາມ, ການຄຸ້ມຄອງເກັບລາຍຮັບຈາກການຂຸດຄົ້ນແຮ່ທາດແບບທົດລອງ, ການຂຸດຄົ້ນເງິນຄຣິບໂຕທີ່ເປັນຖານລາຍຮັບໃໝ່ ມາຮອດປັດຈຸບັນໄດ້ຈັດຕັ້ງປະຕິບັດຄືແນວໃດ? ສະພາບການເກັບລາຍຮັບເຂົ້າງົບປະມານແຫ່ງລັດເປັນແນວໃດ? ລັດຖະບານໄດ້ມີມາດຕະການແນວໃດໃນການແກ້ໄຂບັນຫາໂຄງການທີ່ຖືກປະເມີນເປັນປະເພດ C ແລະ C ບວກ ໄດ້ຫັນຈາກໂຄງການເຮັດທົດລອງມາເປັນໂຄງການປົກກະຕິໄດ້ແນວໃດແລ້ວ? ການຂຸດຄົ້ນຊັບພະຍາກອນແຮ່ທາດຂອງຊາດ ຄືປັດຈຸບັນຍັງຈະສືບຕໍ່ຫຼືບໍ່? ຄຳຊີ້ແຈງ. ໜຶ່ງ, ການຂຸດຄົ້ນແຮ່ຮູບແບບທົດລອງເນາະ. ການຂຸດຄົ້ນແຮ່ຮູບແບບທົດລອງເປັນວຽກໜຶ່ງທີ່ສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດ ເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງລັດຖະບານທີ່ສະພາແຫ່ງຊາດໄດ້ຮັບຮອງ. ແຕ່ການຄຸ້ມຄອງຈັດຕັ້ງປະຕິບັດຕົວຈິງບໍ່ທັນໄດ້ດີເທົ່າທີ່ຄວນ. ການຄຸ້ມຄອງເກັບລາຍຮັບຈາກການຂຸດຄົ້ນແຮ່ທາດແບບທົດລອງ ຈາກບັນດາບໍລິສັດທີ່ດຳເນີນໂຄງການຮູບແບບທົດລອງມີ 93 ບໍລິສັດ, ສາມາດເກັບລາຍຮັບໄດ້ທັງໝົດ 261.2 ລ້ານໂດລາສະຫະລັດ ແລະ 962.32 ຕື້ກີບ. ມາຮອດປັດຈຸບັນ ແມ່ນໄດ້ປະຕິບັດຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 324/ຫສນຍ ລົງວັນທີ 14 ກຸມພາ 2024 ເຊິ່ງໃຫ້ຢຸດການປະຕິບັດໂຄງການແຮ່ເຫຼັກທົດລອງ ໂດຍຫັນມາປະຕິບັດພັນທະຕາມກົນໄກປົກກະຕິທີ່ກົດໝາຍກຳນົດ. ການສົ່ງອອກແຮ່ທາດແມ່ນໃຫ້ປະຕິບັດຕາມອັດຕາພາສີຂາອອກຕາມລັດຖະບັນຍັດ 001 ຂອງປະທານປະເທດ, ໝາຍຄວາມວ່າການເກັບພັນທະໃນຮູບແບບທົດລອງ ແມ່ນໄດ້ຫັນມາເກັບແບບກົນໄກປົກກະຕິຕາມກົດໝາຍ. ສຳລັບສັນຍາສຳປະທານໂຄງການທົດລອງ ແມ່ນຢູ່ໃນຂັ້ນຕອນກຳລັງດຳເນີນຫັນ ແລະ ເຈລະຈາສັນຍາຄືນໃໝ່, ເຊິ່ງປັດຈຸບັນສາມາດຫັນ ແລະ ເຊັນສັນຍາຈາກຮູບແບບທົດລອງມາເປັນປົກກະຕິສຳເລັດແລ້ວຈຳນວນ 28 ບໍລິສັດ. ໃນນີ້ກະແຮ່ເຫຼັກ 23 ບໍລິສັດ ແລະ ແຮ່ຄຳຫ້າບໍລິສັດ. ທິດທາງໃນຕໍ່ໜ້າ ເຫັນຄວນໃຫ້ສືບຕໍ່ຈັດຕັ້ງປະຕິບັດໂຄງການທີ່ໄດ້ອະນຸມັດແລ້ວ, ແຕ່ຕ້ອງຫັນມາສູ່ກົນໄກຕາມກົດໝາຍຢ່າງເຂັ້ມງວດ, ພ້ອມທັງຄົ້ນຄວ້ານິຕິກຳຄືນໃໝ່, ເປັນຕົ້ນແມ່ນການສົ່ງເສີມການປຸງແຕ່ງ ແລະ ການຜະລິດແຮ່ສຳເລັດຮູບຢູ່ພາຍໃນປະເທດກ່ອນສົ່ງອອກໃຫ້ຫຼາຍຂຶ້ນ, ເພື່ອສ້າງມູນຄ່າເພີ່ມ, ສ້າງລາຍຮັບເຂົ້າງົບປະມານໃຫ້ຫຼາຍຂຶ້ນ ແລະ ມີທຶນຮອນມາລົງທຶນພັດທະນາຊັບສິນທາງດ້ານມະນຸດ ເປັນຕົ້ນແມ່ນສຶກສາ, ສາທາ, ປະກັນສັງຄົມໃຫ້ຫຼາຍຂຶ້ນ, ພ້ອມທັງປັບປຸງອັດຕາການມອບພັນທະຕ່າງໆ ເຊັ່ນ ເພີ່ມອັດຕາການເກັບພັນທະສຳລັບແຮ່ດິບສົ່ງອອກໃຫ້ສູງຂຶ້ນ, ອັດຕາຕ່ຳສຳລັບແຮ່ສຳເລັດຮູບ ແລະ ເຄື່ອງສຳເລັດຮູບເພື່ອສົ່ງອອກ. ສັງລວມແລ້ວ, ເພື່ອຮັບປະກັນໃຫ້ການຄຸ້ມຄອງມີປະສິດທິພາບ ແລະ ປະສິດທິຜົນສູງຂຶ້ນ, ກະຊວງເງິນຈະຫັນໄປສູ່ການນຳໃຊ້ລະບົບຄຸ້ມຄອງທີ່ທັນສະໄໝເຂົ້າໃນທຸກໆຂອດການຈັດຕັ້ງປະຕິບັດ. ສອງນ້ອຍ, ການຄຸ້ມຄອງເກັບລາຍຮັບຈາກຄຣິບໂຕ. ຜ່ານການປະຕິບັດຕົວຈິງ, ມີຈຳນວນແປດບໍລິສັດທີ່ມີການເຄື່ອນໄຫວ ແລະ ດຳເນີນການຂຸດຄົ້ນຊັບສິນດິຈິຕອນ. ແຕ່ປີ 2021 ມາຮອດປັດຈຸບັນ, ໄດ້ມີການແຈ້ງມອບພັນທະອາກອນແບບມອບເໝົາທັງໝົດ 83.4 ລ້ານໂດລາ. ໃນນີ້ຊຳລະແລ້ວ 55.7 ລ້ານໂດລາ ແລະ ຍັງຄ້າງມອບ 27.7 ລ້ານໂດລາສະຫະລັດ. ສະເພາະປີ 2025 ສາມາດເກັບໄດ້ 12.16 ລ້ານໂດລາສະຫະລັດ. ຕໍ່ກັບໜີ້ຄ້າງມອບດັ່ງກ່າວ, ກະຊວງເງິນໄດ້ສົມທົບກັບຄະນະກອງເລຂາ ຄະນະຄຸ້ມຄອງໂຄງການການທົດລອງຂຸດຄົ້ນຊັບສິນດິຈິຕອນ ແລະ ລັດວິສາຫະກິດໄຟຟ້າລາວ, ຊຶ່ງຫົວໜ່ວຍດັ່ງກ່າວ ໄດ້ເຊີນຫົວໜ່ວຍດັ່ງກ່າວມາປຶກສາຫາລື ແລະ ເຮັດບົດບັນທຶກຮ່ວມກັນ. ພ້ອມນັ້ນໄດ້ປະສານສົມທົບກັບບັນດາແຂວງທີ່ກ່ຽວຂ້ອງ ໃຫ້ຊ່ວຍຊຸກຍູ້ບັນດາບໍລິສັດ ເພື່ອມອບພັນທະອາກອນເຂົ້າງົບປະມານແຫ່ງລັດໃຫ້ຄົບຖ້ວນໃນປີ 2025. ທິດທາງໃນຕໍ່ໜ້າ, ກະຊວງການເງິນຈະສືບຕໍ່ສົມທົບກັບກະຊວງເຕັກໂນໂລຢີ ແລະ ການສື່ສານ ແລະ ພາກສ່ວນກ່ຽວຂ້ອງ ກຳນົດກົນໄກ, ມາດຕະການໃຫ້ມີການມອບພັນທະຈາກແຕ່ລະງວດທີ່ປະຕິບັດໃນໄລຍະຜ່ານມາ ເປັນແຕ່ລະເດືອນຕາມກົດໝາຍ ແລະ ລະບຽບການ, ຄົ້ນຄວ້າເອົາພັນທະອາກອນມອບເໝົາລວມເຂົ້າໃນໃບເກັບເງິນຄ່າກະແສໄຟຟ້າ ເພື່ອຄຸ້ມຄອງຕິດຕາມສະດວກຂຶ້ນ ແລະ ນຳໃຊ້ມາດຕະການຕໍ່ຜູ້ທີ່ບໍ່ປະຕິບັດການມອບພັນທະຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. 3 ນ້ອຍ, ການແກ້ໄຂບັນຫາໂຄງການທີ່ຖືກປະເມີນເປັນປະເພດ C ແລະ C ບວກ. ສຳລັບບໍລິສັດທີ່ໄດ້ເຊັນສັນຍາຊອກຄົ້ນ, ສຳຫຼວດ ແລະ ສຶກສາຄວາມເປັນໄປໄດ້ທາງດ້ານເສດຖະກິດເຕັກນິກທີ່ບໍ່ມີການເຄື່ອນໄຫວ ແລະ ຖືກປະເມີນຈັດຢູ່ປະເພດ C ຈະໄດ້ປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອຄົ້ນຄວ້າສະເໜີລັດຖະບານພິຈາລະນາອອກໜັງສືລົບລ້າງໂດຍໄວ. ສຳລັບໂຄງການທີ່ຈັດຢູ່ປະເພດ C ບວກ ທີ່ຢູ່ໃນຂັ້ນຕອນການຂຸດຄົ້ນ ແລະ ປຸງແຕ່ງແຮ່ທາດ ຈະໄດ້ສືບຕໍ່ອອກແຈ້ງເຕືອນ ແລະ ຮຽກເຊີນບໍລິສັດມາປຶກສາຫາລື ສ້າງບົດບັນທຶກ ເພື່ອກຳນົດເວລາ ວິທີການແກ້ໄຂຕາມແຕ່ລະກໍລະນີ. ຖ້າບໍ່ສາມາດແກ້ໄຂໄດ້ ຈະໄດ້ນຳໃຊ້ມາດຕະການຍົກເລີກສັນຍາ ແລະ ຈັດການປະມູນຕາມກົດໝາຍ ແລະ ລະບຽບການ ເພື່ອສ້າງລາຍຮັບເຂົ້າງົບປະມານແຫ່ງລັດ. ຄຳຖາມທີ 4 ການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດໃນ 6 ເດືອນຕົ້ນປີ 2025 ປະຕິບັດໄດ້ພຽງ 13.54% ຂອງແຜນການປີ, ເຫັນວ່າປະຕິບັດໄດ້ນ້ອຍ. ກະຊວງການເງິນຈະມີທິດທາງແກ້ໄຂແນວໃດ ເພື່ອໃຫ້ບັນລຸຕາມແຜນ, ລວມທັງມາດຕະການເລັ່ງທວງເກັບຄືນເງິນກູ້ຢືມ ເພື່ອເປັນແຫຼ່ງທຶນແກ້ໄຂໜີ້ສິນ ແລະ ຫຼຸດຜ່ອນການກູ້ຢືມ. ຄຳຊີ້ແຈງ. ໜຶ່ງ, ຕໍ່ກັບສະພາບການຊຳລະໜີ້ສິນທັງໝົດໃນ 6 ເດືອນຕົ້ນປີ 2025, ການຊຳລະໜີ້ສິນພາຍໃນ ແລະ ຕ່າງປະເທດທີ່ປະຕິບັດໄດ້ພຽງແຕ່ 13.54% ຂອງແຜນການປີ, ເປັນພຽງແຕ່ຕົວເລກສະເພາະແຕ່ການຊຳລະໜີ້ສິນພາຍໃນທີ່ໄດ້ຊຳລະຕົວຈິງໃນໄລຍະ 5 ເດືອນຕົ້ນປີ. ຖ້າທຽບໃສ່ການຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດທັງໝົດ ແມ່ນສາມາດປະຕິບັດໄດ້ 22.54% ຂອງແຜນການປີເນາະ, ເປັນເງິນປະມານ 13,796 ຕື້. ຄາດຄະເນຈະສາມາດປະຕິບັດການຊຳລະໜີ້ສິນໃນ 6 ເດືອນຕົ້ນປີ 2025 ໄດ້ທັງໝົດ 33.54% ຂອງແຜນການປີເນາະ. ໂດຍລວມແລ້ວເຫັນວ່າການຊຳລະໜີ້ສິນແມ່ນສາມາດປະຕິບັດໄດ້ຕາມແຜນ ຖ້າທຽບໃສ່ແຜນ 6 ເດືອນຕົ້ນປີ, ແຕ່ຖ້າທຽບໃສ່ແຜນໝົດປີ ເຫັນວ່າຍັງປະຕິບັດໄດ້ຕ່ຳ ເນື່ອງຈາກພັນທະໜີ້ສິນສ່ວນໃຫຍ່ຈະຄົບກຳນົດຊຳລະໃນໄລຍະ 6 ເດືອນທ້າຍປີ ແລະ ຜູ້ຖືຄອງພັນທະບັດຈຳນວນໜຶ່ງແມ່ນຍັງບໍ່ທັນໄດ້ປະກອບເອກະສານຄົບຖ້ວນ ເພື່ອໄຖ່ຖອນພັນທະບັດພາຍໃນທີ່ຄົບກຳນົດຊຳລະ. ສອງ, ການເກັບກູ້ໜີ້ສິນຄືນໃນ 6 ເດືອນຕົ້ນປີ 2025 ນີ້ ສາມາດເກັບກູ້ໜີ້ສິນຄືນໄດ້ທັງໝົດປະມານ 631 ຕື້ກີບເນາະ, ເທົ່າກັບ 25% ຂອງແຜນການປີເນາະ. ການເກັບກູ້ຢືມຕໍ່ຈາກລັດວິສາຫະກິດປະມານ 537 ຕື້ກີບ, ເກັບຄືນໜີ້ເສຍຈາກສອງທະນາຄານ 86 ຕື້ກີບ ແລະ ຄ່າທຳນຽມການອອກຄ້ຳປະກັນປະມານ 8 ຕື້ກີບ. ຄາດຄະເນໝົດປີຈະສາມາດຈັດຕັ້ງປະຕິບັດໄດ້ພຽງ 50% ຂອງແຜນການປີ, ເນື່ອງຈາກວ່າບາງລັດວິສາຫະກິດບໍ່ສາມາດເກັບກູ້ໄດ້ຕາມແຜນການທີ່ໄດ້ກຳນົດໃນເບື້ອງຕົ້ນ, ເປັນຕົ້ນແມ່ນລັດວິສາຫະກິດໄຟຟ້າລາວ. ທິດທາງແກ້ໄຂໃນຕໍ່ໜ້າ ຈະໄດ້ລົງຕິດຕາມກວດກາຕົວຈິງ ແລະ ຊຸກຍູ້ການຈັດຕັ້ງປະຕິບັດເກັບເງິນກູ້ຢືມຕໍ່ຢ່າງເຂັ້ມງວດ ແລະ ເປັນປົກກະຕິ, ໂດຍສະເພາະແມ່ນລັດວິສາຫະກິດໄຟຟ້າລາວ ແລະ ໃຫ້ໄດ້ປັບໂຄງສ້າງລາຄາໃນແຕ່ລະໄລຍະ, ເຊິ່ງຈະເປັນພື້ນຖານໃນການປັບປຸງໂຄງສ້າງໜີ້ສິນຂອງລັດວິສາຫະກິດໄດ້. ຄຳຖາມທີ 5 ຜ່ານການຕິດຕາມກວດກາຂອງສະພາແຫ່ງຊາດ ກ່ຽວກັບການຫັນເປັນທັນສະໄໝໃນການເກັບລາຍຮັບ, ເຫັນວ່າກະຊວງການເງິນຍັງບໍ່ທັນສາມາດເຊື່ອມຕໍ່ລະບົບຂອງຕົນເຂົ້າກັບບາງຂະແໜງການ ແລະ ທ້ອງຖິ່ນໄດ້ເທື່ອ, ໂດຍສະເພາະແມ່ນການເສຍອາກອນທີ່ດິນ, ຄ່າບິນຜ່ານ ແລະ ອື່ນໆ, ກະຊວງເງິນຈະມີທິດທາງປັບປຸງແກ້ໄຂຂຶ້ນແນວໃດ? ຄຳຊີ້ແຈງເນາະ, ການເຊື່ອມຕໍ່ແລກປ່ຽນຂໍ້ມູນກັບຂະແໜງການທີ່ກ່ຽວຂ້ອງ ກໍເຫັນວ່າຍັງບໍ່ທັນສາມາດເຊື່ອມຕໍ່ເຂົ້າກັນໄດ້ແຫຼະ ລະຫວ່າງສູນກາງ ແລະ ທ້ອງຖິ່ນ ຍັງມີຄວາມຊັກຊ້າ ເນື່ອງຈາກວ່າບາງຂະແໜງການກຳລັງຍົກລະດັບ ແລະ ພັດທະນາລະບົບນີ້ ແລະ ບາງຂະແໜງການກໍບໍ່ມີຖານຂໍ້ມູນທີ່ເປັນ ກໍຍັງບໍ່ມີຖານຂໍ້ມູນເປັນຮູບແບບເອເລັກໂຕຣນິກຄົບຊຸດ ແລະ ໄດ້ມາດຕະຖານຕາມຄວາມຕ້ອງການຂອງກະຊວງການເງິນ ແລະ ບາງຂະແໜງການພັດທະນາລະບົບແລ້ວ, ການຄຸ້ມຄອງນຳໃຊ້ແມ່ນຍັງອີງໃສ່ຜູ້ພັດທະນາຈາກຕ່າງປະເທດເນາະ ແລະ ບາງຂະແໜງການຍັງບໍ່ມີລະບົບຖານຂໍ້ມູນ ແລະ ຄວາມເຂົ້າໃຈຂອງຂະແໜງການໃນການເຊື່ອມຕໍ່ລະບົບຍັງບໍ່ທັນເປັນເອກະພາບ, ໂຮງຮຽນ ແລະ ຍັງມີຄວາມກັງວົນດ້ານຄວາມປອດໄພຂໍ້ມູນໃນການເຊື່ອມຕໍ່ລະບົບເນາະ. ທິດທາງແກ້ໄຂໃນຕໍ່ໜ້ານີ້ແມ່ນພວກເຮົາຈະໄດ້ສືບຕໍ່ປະສານສົມທົບກັບຂະແໜງການກ່ຽວຂ້ອງນີ້ ເພື່ອພັດທະນາ ແລະ ປັບປຸງລະບົບໃຫ້ສຳເລັດ, ລວມທັງການສ້າງນິຕິກຳ ແລະ ລະບຽບການກ່ຽວຂ້ອງຕ່າງໆ, ລວມທັງການອອກແບບເນາະ ແລະ ພ້ອມກັນນີ້ຈະໄດ້ລວມສູນຖານຂໍ້ມູນເຂົ້າມາໄວ້ຢູ່ໃນກະຊວງການເງິນນະ ເພື່ອເປັນຖານຂໍ້ມູນໃຫ້ແກ່ການວິເຄາະວິໄຈຂໍ້ມູນເສດຖະກິດ, ທາງດ້ານການເງິນ ແລະ ອື່ນໆເນາະ. ສະນັ້ນ ທັງໝົດນີ້ກໍມີຫ້າຄຳຖາມຕາມທີ່ໄດ້ຊີ້ແຈງ ແລະ ທາງເບື້ອງຂະແໜງການເງິນກໍມີຂໍ້ສະເໜີເນາະ. ອັນທີໜຶ່ງນີ້ກໍສະເໜີໃຫ້ເບື້ອງສະມາຊິກສະພາແຫ່ງຊາດຊ່ວຍຊຸກຍູ້ຄົ້ນຄວ້າປັບປຸງລາຄາປະເມີນຕອນດິນນີ້ແທ້ ໃຫ້ແທດເໝາະກັບສະພາບຕົວຈິງ. ເພາະວ່າຜ່ານການຕິດຕາມກວດກາຢູ່ຫຼາຍທ້ອງຖິ່ນນີ້ ຍັງບໍ່ໄດ້ມີການປະເມີນລາຄາຕອນດິນເນາະ, ຍັງໃຊ້ຖານຂໍ້ມູນເກົ່າ ຊຶ່ງມັນບໍ່ສອດຄ່ອງກັບສະພາບການຂະຫຍາຍຕົວໃນປັດຈຸບັນນີ້. ສະນັ້ນເຮັດໃຫ້ມັນຈຶ່ງເປັນຜົນເຮັດໃຫ້ການຈັດເກັບອາກອນທີ່ດິນນີ້ຍັງຢູ່ໃນລະດັບຕ່ຳຢູ່ເນາະ. ອັນນີ້ຈະໃຫ້ເບື້ອງສະມາຊິກສະພາຊ່ວຍຊຸກຍູ້ຕື່ມ. ອັນທີສອງແມ່ນສະເໜີສະມາຊິກສະພານີ້ຊ່ວຍຊຸກຍູ້ການຄຸ້ມຄອງເກັບລາຍຮັບໃຫ້ຄົບຖ້ວນ ແລະ ເພີ່ມຂຶ້ນຄຽງຄູ່ກັບການຂຸດຄົ້ນສ້າງຖານລາຍຮັບໃໝ່ເນາະ, ໂດຍສະເພາະແມ່ນການຄຸ້ມຄອງເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການຂອງບັນດາຫົວໜ່ວຍງົບປະມານຢູ່ຂັ້ນສູນກາງ ແລະ ທ້ອງຖິ່ນນີ້ ໃຫ້ຫຼາຍຂຶ້ນນັ້ນແຫຼະເນາະ ໂຕນີ້ນີ້. ເພາະວ່າລາຍຮັບສ່ວນໃຫຍ່ມັນກໍຍັງຕິດພັນກັບຢູ່ນຳທ້ອງຖິ່ນກັບຂະແໜງການ. ສະນັ້ນຢາກໃຫ້ເບື້ອງສະມາຊິກສະພານີ້ຊ່ວຍຊຸກຍູ້ໃຫ້ແກ່ຂະແໜງການເງິນຂອງເຮົາຕື່ມເນາະ. ສະນັ້ນການລາຍງານ ການຊີ້ແຈງຂອງຂ້າພະເຈົ້າ ກະມາຮອດນີ້ກະສິ້ນສຸດພຽງເທົ່ານີ້ເນາະ. ອີກເທື່ອໜຶ່ງ ຂໍອວຍພອນໃຫ້ປະທານ ພ້ອມດ້ວຍຄະນະປະທານ ບັນດາຜູ້ແທນ ຈົ່ງມີສຸຂະພາບເຂັ້ມແຂງ ມີໄພສົມບູນ ສືບຕໍ່ໃນການຊີ້ນຳ ກວດກາການຈັດຕັ້ງປະຕິບັດວຽກງານຂະແໜງການເງິນໃຫ້ໄດ້ຮັບຜົນດີເນາະ. ຂໍຂອບໃຈ. ຂອບໃຈ. ເຮົາຢູ່ກັບທີ່ກ່ອນເນາະ. ເອົາ ເຊີນບັນດາທ່ານສະມາຊິກສະພາແຫ່ງຊາດ ຖາມເພີ່ມຕື່ມບໍ່? ມີຫຍັງບໍ່ສົນໃຈຕື່ມ? ເຮົາມີເວລາ 10 ນາທີໃຫ້ຖາມ. ເອົາ ເຊີນໄດ້. ມີຫຍັງບໍ່ທີ່ນອກຈາກຫ້າຫົກຄຳຖາມທີ່ທາງຄະນະເລຂາທິການຂອງສະພາ, ກອງເລຂາກອງປະຊຸມໄດ້ເຈາະຈີງໄປນັ້ນ? ມີບັນຫາຫຍັງຕື່ມບໍ່ທີ່ທ່ານຜູ້ແທນຢາກຖາມ? ເອົາ ເຊີນ. ເອົາ ໃຜເນາະ? ແມ່ນວາລີບໍ່ຍົກມືນະ? ເອົາ ສະຫາຍເກດແກ້ວ ເຊີນ ສສຊ ເຂດ 1. ຂອບໃຈທ່ານປະທານ, ຮຽນທ່ານປະທານ, ຄະນະປະທານທີ່ນັບຖື, ຮຽນທ່ານລັດຖະມົນຕີ. ຂ້າພະເຈົ້າມີຄຳຖາມດຽວດອກ ທີ່ທ່ານລັດຖະມົນຕີໄດ້ສະເໜີໄປເມື່ອກີ້ນີ້ ກໍຍັງຂ້ອງໃຈອັນໜຶ່ງ ກ່ຽວກັບເລື່ອງການຄິດໄລ່ ການກຳນົດອັດຕາເສຍອັນອາກອນທີ່ດິນ ຫຼືວ່າເມື່ອກ່ອນເຮົາເອີ້ນພາສີທີ່ດິນຫັ້ນ ໃນການປະເມີນຫັ້ນ ເພື່ອວ່າໃນນາມຕົວແທນຂອງປະຊາຊົນຊາວນະຄອນຫຼວງວຽງຈັນນີ້ ກໍມີບັນຫາທີ່ປະຕິບັດຜ່ານມາຫັ້ນ ການຄິດໄລ່ປະເມີນລາຄາເສຍອາກອນທີ່ດິນ ຫຼືວ່າພາສີທີ່ດິນ ເຮົາຕິດປາກກັນເວົ້າ ແມ່ນເຮົາອີງໃສ່ອັນໃດເນາະ? ອັນໜຶ່ງນີ້ລະແມ່ນມັນຍັງສົງໄສຢູ່ລະຫວ່າງການຕົກລົງ ຫຼືວ່າການທີ່ອົງການປົກຄອງທ້ອງຖິ່ນອອກຂໍ້ຕົກລົງວ່າ ການປະເມີນທີ່ດິນ ແລະ ທີ່ຢູ່ອາໄສຫັ້ນ ແມ່ນເພື່ອເສຍອາກອນລາຍໄດ້. ມັນແມ່ນແທ້ບໍ່ວ່າເອົາທີ່ການປະເມີນລາຄາທີ່ດິນ ແລະ ສິ່ງປຸກສ້າງເຫຼົ່ານັ້ນ ມາຄິດໄລ່ເປັນອາກອນທີ່ເປັນອັດຕາທີ່ໃຫ້ປະຊາຊົນເສຍອາກອນທີ່ດິນ ຫຼືວ່າພາສີທີ່ດິນຫັ້ນນະ ຫຼືວ່າຕ້ອງໄດ້ໄລ່ຕ່າງຫາກອີກ? ສຳລັບເລື່ອງກ່ຽວກັບອັດຕາການເສຍອາກອນທີ່ດິນເນາະ ບໍ່ແມ່ນອາກອນເສຍລາຍໄດ້ ອາກອນລາຍໄດ້. ຂໍຂອບໃຈທ່ານລະ. ໃຈ ເອົາ ທ່ານໄດ້ຕື່ມ ເອົາ ທ່ານວາລີ ຍົກມືສູງໆ ຄັກເລີຍໂຕນີ້ນະ ເຊີນ. ຮຽນທ່ານປະທານ, ຂ້າພະເຈົ້າມີຄຳຖາມ ດຽວ ແລ້ວກໍເປັນລັກສະນະຄຳເຫັນນຳ. ສຳລັບເງິນ ເຂົາເອີ້ນວ່າເງິນເກີນແຜນ ເງິນເກັບໄດ້ເກີນແຜນຫັ້ນນະ ຢາກຮູ້ວ່າກະຊວງການເງິນນີ້ມັນມີບົດແນະນຳອັນໃດບໍ່ວ່າໃນເງິນເກີນແຜນນີ້ ຫຼັກການນີ້ໃຫ້ໃຊ້ຢູ່ໃນກອບໃດແດ່? ເພາະວ່າເຮົາກໍຢາກໃຫ້ການນຳໃຊ້ເງິນເກີນແຜນຂອງທ້ອງຖິ່ນທຸກໆຂະແໜງການມີປະສິດທິຜົນເນາະ, ບໍ່ວ່າຊິເປັນການຊຳລະໜີ້ຂອງທ້ອງຖິ່ນບໍ່ ຫຼືຊິເອົາໄປພັດທະນາອີ່ຫຍັງກໍແລ້ວແຕ່, ຢາກໃຫ້ກະຊວງການເງິນຊິອະທິບາຍໃນກອບຂອງການໃຊ້ເງິນເກີນແຜນແດ່ເນາະ. ເພື່ອຫຍັງ? ເພື່ອ ສສຊ ພວກເຮົາຊິໄດ້ມີຈຸດໃນການຕິດຕາມກວດກາ. ເຈົ້າ, ຂໍຂອບໃຈທ່ານປະທານ. ເອົາ ທ່ານ ສິນນະວາ ສຸພັນນະວົງ ເຊີນ. ຂອບໃຈປະທານ. ຂ້າພະເຈົ້າມີຄຳຖາມສັ້ນໆເນາະ ວ່າລັດຖະບານເຮົາມີນະໂຍບາຍແນວໃດກ່ຽວກັບການຫັນໜີ້ເປັນທຶນໃນລະດັບລັດຖະບານ ແລະ ທ້ອງຖິ່ນ. ຫັນໜີ້ເປັນທຶນ ໃນພາສາອັງກິດເຂົາເຈົ້າເອີ້ນວ່າ debt to equity swap. ຂໍຂອບໃຈ. ໂອ້ ຄຳຖາມຄັກໂຕນີ້. ເອົາ ໃຫ້ກະຊວງການເງິນກຽມຕອບເບິ່ງດູ ຫັນໜີ້ເປັນທຶນນີ້. ເອົາ ເຊີນເຂດ 6 ສສຊ ເຂດ 6 ເອົາ ເຊີນໄດ້. ຂອບໃຈທ່ານປະທານ. ຂໍຮຽນທ່ານປະທານ, ຄະນະປະທານ, ຮຽນບັນດາທ່ານໃນຄະນະລັດຖະບານ. ຂ້າພະເຈົ້າ ກໍລະກັນ ພົມມະວົງ ຈາກເຂດເລືອກຕັ້ງທີ 6 ຂໍມີຄຳຖາມໜຶ່ງ. ຂ້າພະເຈົ້າສົນໃຈຢູ່ບ່ອນວ່າເງິນ 3000 ກີບ ທີ່ທາງບໍລິສັດໂທລະຄົມເພິ່ນຕັດຈາກເຄືອຂ່າຍຫັ້ນນະທ່ານປະທານ, ກະໄດ້ເຂົ້າໃນງົບປະມານຂອງລັດເຮົາບໍ່ເນາະ? ເພາະວ່າຕາມທີ່ຂ້າພະເຈົ້າຄິດໄລ່ເບິ່ງ ຖ້າວ່າພົນລະເມືອງລາວເຮົາໃຊ້ 4 ລ້ານຄົນຕໍ່ເບີ 3000 ກີບຄູນໃຫ້ປີໜຶ່ງນີ້ ມັນຈະອອກຢູ່ 140 ປາຍຕື້ກວ່າກີບ. ສະນັ້ນ ຢາກຖາມວ່າໂຕນີ້ມັນກໍເຂົ້າຢູ່ໃນງົບປະມານຂອງລັດເຮົາບໍ່ເນາະ? ຂໍຂອບໃຈທ່ານປະທານ. ຂອບໃຈ. ເອົາ ທ່ານອື່ນ. ເອົາ ພໍໄດ້ ເຊີນທ່ານປະທານສະພາແຂວງຄຳມ່ວນ. ເອົາ ທ່ານບຸນມີ ເຊີນ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຂ້າພະເຈົ້າ ບຸນມີ ພິມມະສອນ ຈາກເຂດເລືອກຕັ້ງທີ 22 ແຂວງຄຳມ່ວນ. ຂໍແລກປ່ຽນໜຶ່ງຄຳຖາມເນາະ, ກໍເປັນລັກສະນະແລກປ່ຽນກໍວ່າແມ່ນ ເພາະວ່າທາງກະຊວງການເງິນກໍຖືວ່າຮ່ວມເຂົ້າກັບກະຊວງແຜນການ ໃຫ້ຂ້າພະເຈົ້າສົນໃຈວ່າ ທາງກະຊວງການເງິນໄດ້ມີທິດບໍ່ໃນການຊິປັບປຸງເລື່ອງປີງົບປະມານນີ້ນະ, ເພາະວ່າມັນມີຜົນກະທົບເລື່ອງປະຕິບັດກ່ຽວກັບລົງທຶນຂອງລັດນີ້ເນາະ. ຄັນວ່າເຮົາຍັງເຮັດຄືເກົ່ານີ້ ເຖິງແມ່ນວ່າຈະອະນຸມັດເດືອນໜຶ່ງ ປະຕິບັດແຕ່ສຸດທ້າຍກໍເດືອນ 3 ເດືອນ 4 ເຮົາຈຶ່ງໄດ້ເຮັດ. ອັນນີ້ຂ້າພະເຈົ້າຄິດວ່າທາງກະຊວງເງິນມີທິດບໍ່ ຈະມີການປັບປຸງກ່ຽວກັບປີງົບປະມານນີ້ເນາະ ເຈົ້າ, ຈາກເດືອນ 1 ມາເປັນເດືອນ 10 ຄືເກົ່າເນາະ ເຈົ້າ. ຂໍຂອບໃຈທ່ານປະທານ. ເອົາ ເຊີນທ່ານອື່ນ ຂອບໃຈ. ເອົາ ໄດ້ ເຊີນທ່ານສຸກສະຫວັນ ເອົາ. ຂອບໃຈທ່ານປະທານ. ຂ້າພະເຈົ້າ ສຸກສະຫວັນ ໄຊສົມບັດ ເຂດ 13 ຂໍຖາມທ່ານລັດຖະມົນຕີກະຊວງການເງິນວ່າ ດຽວນີ້ກ່ຽວກັບບັນຫາເລື່ອງການຂຶ້ນເງິນເດືອນໃຫ້ພະນັກງານລັດຖະກອນນີ້ນະ ມັນໜ້ອຍ ມັນສວນກະແສກັບອັນ ຕົວເຮົາກຳລັງເວົ້າກັນໃນເລື່ອງອັນຄ່າໄຟຟ້າມັນແພງນີ້ນະ ແລະ ປັບຂຶ້ນອີກໄດ້ບໍ່? ເພາະວ່າດຽວນີ້ໜັກນະ ຄ່າກະແສໄຟຟ້ານີ້ນະ. ອັນນີ້ຢາກຂໍຖາມທ່ານລັດຖະມົນຕີນັ້ນເນາະ. ຂອບໃຈ. ຂອບໃຈ. ເອົາທ່ານລີເບີຫວາ? ເອົາ ລີເບີ ເຊີນ. ຂໍຮຽນທ່ານປະທານ, ຮຽນທີ່ປະຊຸມ, ຂ້າພະເຈົ້າຂໍຕັ້ງບັນຫາສອງບັນຫາເນາະ ເພື່ອແລກປ່ຽນ, ອາດຈະເປັນຄຳຖາມແລກປ່ຽນຫຼາຍກວ່າ ເພາະວ່າໃນຕົວຈິງ ພວກມາຮອດປັດຈຸບັນກໍເຫັນວ່າມີຂໍ້ຫຍຸ້ງຍາກຢູ່ ໂດຍສະເພາະການປະຕິບັດກົດໝາຍການລົງທຶນຂອງລັດ ມາດຕາ 17 ເວົ້າເຖິງການຈັດບຸລິມະສິດຂອງການລົງທຶນຂອງລັດລະດັບຊາດ, ເຊິ່ງມາຮອດປັດຈຸບັນປາກົດວ່າ ພວກເຮົາຍັງບໍ່ທັນມີບັນຊີໂຄງການລົງທຶນຂອງລັດລະດັບຊາດເນາະ. ອີງຕາມນິຍາມຂອງມາດຕາ 17 ມັນເວົ້າເຖິງຄວາມສຳຄັນ, ຄວາມສຳຄັນຂອງໂຄງການ ອາດຈະບໍ່ຂຶ້ນກັບມູນຄ່າໂຄງການ ແຕ່ຄວາມສຳຄັນ. ເຊິ່ງດຽວນີ້ ສສ ໄດ້ຕັ້ງບັນຫາຂຶ້ນຫຼາຍ ເຊັ່ນວ່າ ເສັ້ນທາງບໍ່ ຕາຝັ່ງເຈື່ອນບໍ່ຕ່າງໆນີ້ນະ ພວກເຄີຍຕັ້ງບັນຫາໂຕນີ້ຂຶ້ນຫຼາຍ. ດັ່ງນັ້ນ ຕໍ່ໄປຄວນມີການກຳນົດໂຄງການລະດັບຊາດຫຼືບໍ່ເນາະ ບັນຫາທີໜຶ່ງ. ບັນຫາທີສອງ ພົວພັນເຖິງມາດຕາ 19 ມາດຕາ 19 ຄືໄລຍະເວລາຊຳລະສະສາງໂຄງການລົງທຶນຂອງລັດ ເຊິ່ງມາຮອດປັດຈຸບັນນີ້ ພວກເຮົາມີໜີ້ໂຄງການລົງທຶນຂອງລັດຫຼາຍ ເນື່ອງຈາກວ່າເຖິງເວລາຊຳລະກຳນົດສູງສຸດມີແຕ່ 7 ປີເນາະ ແຕ່ສ່ວນຫຼາຍກໍກາຍຫຼາຍປີຫັ້ນນະ. ດັ່ງນັ້ນ ເນື່ອງຈາກວ່າກາຍອາຍຸຫຼາຍປີແລ້ວ ຈຶ່ງກາຍເປັນໜີ້ສິນ ເນື່ອງຈາກວ່າເຖິງເວລາແລ້ວ ພວກເຮົາບໍ່ສາມາດຊຳລະໄດ້ນະ. ດັ່ງນັ້ນ ຈະມີທິດທາງແຜນການປະຕິບັດສອງມາດຕາດັ່ງກ່າວຂອງກົດໝາຍການລົງທຶນຂອງລັດແນວໃດ? ຂໍຂອບໃຈປະທານ. ຂອບໃຈ. ເອົາ ເຊີນທ່ານໃດຕື່ມບໍ່? ຄືສຽງດີມື້ນີ້ເນາະ. ການປະກອບຄວາມເຫັນກໍຖືວ່າກໍຫຼາກຫຼາຍສົມຄວນເດ້ ໃນມື້ວານນີ້ ມື້ເຊົ້ານີ້. ເອົາ ຄັນບໍ່ມີຫຍັງຂັດຂ້ອງໝອງໃຈ ກໍຕໍ່ໄປກໍຂໍເຊີນທ່ານລັດຖະມົນຕີຊີ້ແຈງຕໍ່ບັນດາຄຳຊັກຖາມດັ່ງກ່າວນັ້ນ. ເອົາ ເຊີນ. ເຈົ້າ ໃຊ້ເວລາ ກໍ ເອົາ ຂໍຊີ້ແຈງບາງຄຳຖາມເນາະ ກະຊິບໍ່ໄດ້ຊີ້ແຈງໝົດລະອຽດ ເພາະວ່າມັນກະເປັນດ້ານເຕັກນິກແດ່ ກະຊິໄດ້ສົ່ງເປັນລາຍລັກອັກສອນຕໍ່ຄຳຕອບນີ້. ບັດນີ້ຕໍ່ຄຳຖາມທີໜຶ່ງນີ້ ຕໍ່ການຄິດໄລ່ອັດຕາອາກອນທີ່ດິນ ແມ່ນອີງໃສ່ອັນໃດເນາະ. ເພາະວ່າເລື່ອງອາກອນທີ່ດິນນີ້ ກໍຕາມກົດໝາຍສະບັບໃໝ່ນີ້ ເພິ່ນໄດ້ເກັບເປັນອັດຕາທຽບຖານ ມັນບໍ່ແມ່ນເດັດຖານເນາະ. ຄັນຜ່ານມາເກັບເດັດຖານນີ້ ມັນຮູ້ໂລດ ສົມມຸດວ່າແມັດກາເຣໜຶ່ງເທົ່າໃດ ຄູນໃສ່ໂລດນີ້ນະ ມັນກໍສະບາຍ. ແຕ່ວ່າເທື່ອນີ້ມັນອີງໃສ່ເດັດຖານ ຄັນຈະອີງໃສ່ເດັດຖານໄດ້ ມັນຕ້ອງໄດ້ມີການປະເມີນລາຄາຕອນດິນດັ່ງກ່າວ. ການປະເມີນລາຄາມັນກໍອີງໃສ່ ຂ້າພະເຈົ້າກະຍັງກຳບໍ່ທັນໄດ້ດີວ່າມັນມີຈັກຫຼັກການຢູ່ຫັ້ນ ແຕ່ເຂົ້າໃຈວ່າ ຄືຕົວຢ່າງໃນເຂດຕົວເມືອງເນາະ ເຂດທີ່ມັນມີສິ່ງອຳນວຍຄວາມສະດວກເນາະ ທາງດ້ານພື້ນຖານໂຄງລ່າງ ແລະ ອື່ນໆ ທີ່ມັນມີເຂດທີ່ວ່າມັນມີການຊື້ຂາຍ ອັນນັ້ນ ທີ່ດິນຢູ່ໃນເຂດນີ້ເນາະ ມັນລາຄາມັນເທົ່ານັ້ນ ມັນເທົ່ານີ້ເນາະ. ກໍແນ່ນອນ ຢູ່ຊານເມືອງກໍແມ່ນລາຄາອັນໜຶ່ງ ໃນຕົວເມືອງກໍລາຄາອັນໜຶ່ງ ຢູ່ຊົນນະບົດກໍລາຄາອັນໜຶ່ງ. ຕົວຢ່າງວ່າ ດິນການກະສິກຳກໍຊິແມ່ນລາຄາອັນໜຶ່ງ ແຕ່ວ່າຢາກໃຫ້ມີການປະເມີນ ໃຫ້ປະເມີນວ່າໃນເຂດນັ້ນເຂົາມີການຊື້ຂາຍກັນແນວໃດ ລາຄາທີ່ດິນນີ້ນະ. ອັນນີ້ແມ່ນວ່າຢາກໃຫ້ມີການປະເມີນ ໂດຍອີງໃສ່ຈຸດພິເສດໃນທີ່ຕັ້ງ ຈຸດພິເສດຂອງຊຸມຊົນທີ່ວ່າເຂົາໄດ້ມີການກຳນົດການຊື້ຂາຍຂຶ້ນໃດ ມັນຈຸດນີ້ພີ້ສຳຄັນກວ່າໝູ່. ຈັ່ງຊັ້ນເຮົາຊິກຳນົດ ຈັ່ງໂຕນີ້ມັນຈະເປັນພື້ນຖານໃຫ້ແກ່ການເກັບອາກອນທີ່ດິນໄດ້. ເພາະວ່າຜ່ານມານີ້ພວກເຮົາຮູ້ວ່າລາຄາຕອນດິນຢູ່ບ່ອນນັ້ນບ່ອນນີ້ ໃຜກໍຮູ້ໝົດວ່າມັນລາຄາເທົ່າໃດ ລາຄາຕົວຈິງເທົ່າໃດນີ້ນາເນາະ. ແຕ່ວ່າພວກເຮົານີ້ກໍບໍ່ມີຂໍ້ມູນເປັນບ່ອນອີງ ແຕ່ວ່າຂໍໃຫ້ມັນມີແບບວ່າໄດ້ມີການປະເມີນທີ່ວ່າໃກ້ຄຽງທີ່ສຸດ ເຖິງວ່າບໍ່ຊັດເຈນ ແຕ່ກໍພໍໃກ້ຄຽງທີ່ສຸດ ເພື່ອເປັນບ່ອນອີງໃຫ້ພວກເຮົາໃນການເກັບນີ້ເດ້. ຖ້າວ່າຮູ້ວ່າ ບ່ອນເຂດນີ້ມັນການຊື້ຂາຍຕົວຈິງເທົ່ານີ້ ແລ້ວກໍເຮົາກໍຕ້ອງໄດ້ເອົາຕາມຕົວນັ້ນແທ້ ຕາມການຊື້ຂາຍຕົວຈິງນະ ເພື່ອເປັນພື້ນຖານໃນການຄິດໄລ່ອາກອນທີ່ດິນ. ມັນຈຸດພິເສດມັນຕ່າງກັນຈຸດນີ້ດອກເນາະ. ອັນນີ້ເປັນວ່າ ສະນັ້ນຢາກສະເໜີໃຫ້ບັນດາທ້ອງຖິ່ນ ຫຼືວ່າຂະແໜງການທີ່ເຮັດໜ້າທີ່ໂຕນີ້ ຢາກໃຫ້ມີການປະເມີນເນາະ. ຜ່ານມານີ້ເພິ່ນກໍປະເມີນເພື່ອວ່າມາເກັບແຕ່ອາກອນລາຍໄດ້ໃນການຊື້ຂາຍຫັ້ນນາ ອາກອນລາຍໄດ້ໃນການຊື້ຂາຍ. ຕົວອາກອນລາຍໄດ້ມັນກໍເປັນບ່ອນອີງໃຫ້ພວກເຮົາຄືກັນ. ຖືວ່າການຊື້ຂາຍຢູ່ຈຸດນີ້ ມັນກໍສາມາດເປັນບ່ອນອີງໃຫ້ແກ່ການເກັບອາກອນທີ່ດິນຄືກັນນີ້ເດ້. ຂ້າພະເຈົ້າຄິດວ່າມັນກໍຊິເປັນອັນດຽວກັນແຫຼະ ຢູ່ໃນຈຸດນີ້ນີ້ນະເນາະ. ອັນນັ້ນຈະຕອບຂຶ້ນນັ້ນ ແລະ ຕໍ່ຂໍ້ທີໜຶ່ງ ແລະ ຂໍ້ທີສອງນີ້ ຕົວເງິນເກີນແຜນນີ້ໄດ້ກຳນົດການນຳໃຊ້ຄືແນວໃດ? ເພາະວ່າພວກເຮົາກໍໄດ້ມີການກຳນົດຈະແຈ້ງ ແລ້ວກໍໄດ້ມີການອອກຂໍ້ຕົກລົງຂອງລັດຖະບານ ສະບັບເລກທີ 31 ເນາະ ລົງໃນເດືອນມີນາປີນີ້ແຫຼະ ໄດ້ມີການແນະນຳນຳໃຊ້. ແຕ່ຢູ່ໃນຫັ້ນພວກເຮົາໄດ້ສຸມໃສ່ໃຫ້ການແກ້ໄຂໜີ້ສິນນີ້ໃຫ້ເປັນອັດຕາສ່ວນໃຫຍ່ ອາດຈະແມ່ນເກືອບວ່າ 60 ເປີເຊັນເນາະ ເພື່ອໄປແກ້ໄຂໜີ້ສິນ ແລະ ຈາກນັ້ນກໍອີກຈັກເປີເຊັນແມ່ນໄປອັນນ່າ ອີ່ຫຍັງ ໄປຊຳລະອັນຄ່າອີ່ຫຍັງ ຄ່າບໍລິຫານທີ່ເຮົາຕິດໜີ້ເລື່ອງນ້ຳປະປາບໍ ຄ່າໄຟຟ້າບໍ ແລະ ອື່ນໆ ຂອງກົງຈັກລັດເຮົານີ້ ມັນກໍມີສັດສ່ວນໄດ້ກຳນົດອັນນັ້ນເນາະ. ແຕ່ວ່າຂ້າພະເຈົ້າ ກະມີຢູ່ໃນບົດແນະນຳເນາະ, ແຕ່ຂ້າພະເຈົ້າກະຊິບໍ່ເວົ້າອີກ. ກະໄດ້ມີການແນະນຳຄັກແນ່, ແຕ່ວ່າພວກເຮົາບໍ່ໄດ້ກຳນົດວ່າເປັນໂຄງການເນາະ. ຕົວຢ່າງວ່າໂຄງການແກ້ໄຂໜີ້ສິນນີ້ ໃຈແກ້ຈັກໂຄງການ ແລະ ແຕ່ໂຄງການບໍລິສັດເປັນຫຍັງແດ່ ພວກເຮົາບໍ່ໄດ້ກຳນົດຕົວນັ້ນເນາະ. ກໍຍ້ອນວ່າກໍມອບໃຫ້ທ້ອງຖິ່ນ ແລະ ເປັນຜູ້ເປັນເຈົ້າການໃນການຈັດຕັ້ງປະຕິບັດເອງ. ອັນນີ້ແມ່ນເຮົານີ້ມອບໃຫ້ທ້ອງຖິ່ນມີຄວາມຮັບຜິດຊອບຫຼາຍຂຶ້ນໃນການຈັດຕັ້ງປະຕິບັດ, ເພາະວ່າທ້ອງຖິ່ນເພິ່ນກໍມີສະພາທ້ອງຖິ່ນເດ້ນະ, ສະພາທ້ອງຖິ່ນກໍຊິໄດ້ ເພິ່ນກໍຮູ້ແລ້ວວ່າຄວນອັນໃດ ອັນໃດບໍ່ຄວນນີ້ນະ, ກໍຕ້ອງຜ່ານສະພາທ້ອງຖິ່ນໝົດ ກຳນົດເອົາເອງ. ອັນນີ້ຢາກຕອບຄືແນວນັ້ນແຫຼະ. ບັດນີ້ຈຸດທີສາມນີ້ ມີນະໂຍບາຍແນວໃດໃນການຫັນເປັນ ຫັນອັນນັ້ນ ຫັນຊັບເປັນທຶນເນາະ, ຫັນຊັບສິນເປັນທຶນບໍ່ ຫຼືວ່າໃດ? ຮະ? ໂອ້ ຫັນໜີ້ສິນເປັນທຶນຫວາ? ໂອ້ ຂໍໂທດ. ຕໍ່ຫັນໜີ້ສິນເປັນທຶນນີ້ກະ ອັນນີ້ກະຊິໄດ້ໄປຄົ້ນຄວ້າຕື່ມ ແລະ ເປັນຄຳຖາມໃໝ່ເນາະ, ກະຊິໄດ້ໄປສຶກສາເບິ່ງເນາະ. ກະດີແລ້ວທີ່ທາງຜູ້ແທນສະພາໄດ້ຕັ້ງບັນຫາຂຶ້ນ ເພື່ອວ່າຈະເປັນແນວທາງໄປຄົ້ນຄວ້າຕື່ມວ່າຊິຫັນໜີ້ເປັນທຶນນັ້ນຄືແນວໃດເນາະ. ອັນທີສີ່ນີ້ ຕົວເງິນ 20,000 ກີບທີ່ໂທລະສັບຄົມມະນາຄົມຫັກນີ້ ຂ້າພະເຈົ້າກໍຍັງ ຂໍອະໄພ ຍັງກຳບໍ່ທັນໄດ້ວ່າ 20,000 ກີບເພິ່ນຫັກອັນໃດເນາະ. ກໍຄິດວ່າໄປເກັບກຳຂໍ້ມູນນຳພາກສ່ວນກ່ຽວຂ້ອງ ແລ້ວກໍຊິລາຍງານຊີ້ແຈງມາເປັນລາຍລັກອັກສອນ. ອັນທີຫ້ານີ້ ມີທິດເລື່ອງງົບປະມານ ເລື່ອງປີງົບປະມານນະ ຊິມີການປ່ຽນແປງບໍ່ເນາະ. ແລະ ໂຕນີ້ພວກເຮົາກໍຍັງບໍ່ໄດ້ມີທິດວ່າຈະຄົ້ນຄວ້າແນວໃດເນາະ. ແຕ່ພວກເຮົາກໍຂໍເອົາບັນຫາດັ່ງກ່າວນີ້ໄປຄົ້ນຄວ້າຕື່ມ ໄປສຶກສາເບິ່ງຕື່ມເນາະ ຕໍ່ບັນຫາດັ່ງກ່າວນີ້. ເພາະວ່າພວກເຮົາກໍເລີ່ມ ແຕ່ກີ້ພວກເຮົາກໍເຄີຍອັນນັ້ນ ນຳໃຊ້ເນາະ ປີປະຕິທິນ ໝາຍວ່ານັບແຕ່ເດືອນ 1 ຫາຮອດເດືອນ 10 ເນາະ. ແຕ່ມາໄລຍະຫຼັງພວກເຮົາໄດ້ປັບເຂົ້າສູ່ເປັນມາດຕະຖານສາກົນ ເປັນປີງົບປະມານກໍເປັນປີເລີຍ ໝາຍວ່າ 12 ເດືອນ. ແຕ່ຕໍ່ບັນຫາດັ່ງກ່າວນີ້ ພວກເຮົາຈະໄປຄົ້ນຄວ້າຕື່ມວ່າມັນຈະມີຄວາມເໝາະສົມໃນລະດັບໃດ, ຈະກັບຄືນບໍ່ ຫຼືວ່າຈະຕ້ອງໄດ້ໄປປັບປຸງແກ້ໄຂຢູ່ຈຸດໃດເນາະ. ສຳຄັນ ຂ້າພະເຈົ້າເຂົ້າໃຈວ່າໂຕນີ້ມັນຕິດພັນກັບເລື່ອງການອະນຸມັດງົບປະມານໃນການກໍ່ສ້າງພື້ນຖານໂຄງລ່າງການລົງທຶນ. ຂ້າພະເຈົ້າຄິດວ່າໂຕນີ້ມັນຈະຕ້ອງໄດ້ໄປໄຈ້ຄັກແນ່ວ່າມັນຂອດໃດ ມັນຈຸດໃດ ກົນໄກໂຕໃດ ມັນພາໃຫ້ມີຄວາມຫຍຸ້ງເຫຍິງນີ້. ອັນນີ້ເຮົາຈະໄດ້ໄປແກ້ໂຕນີ້ກ່ອນ ເພື່ອກຳຂໍ້ມູນລະອຽດເນາະ. ບັດນີ້ ການຂຶ້ນເງິນເດືອນໃຫ້ລັດຖະກອນນີ້ ຖືວ່າພວກເຮົາກໍແມ່ນເປົ້າໝາຍ ກໍເປັນເປົ້າໝາຍບຸລິມະສິດແຫຼະ ໃນການແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ລວມທັງພະນັກງານລັດຖະກອນນີ້ແຫຼະ. ຖືວ່າພວກເຮົາກໍໄດ້ມີການເພີ່ມໃນໄລຍະຜ່ານມາ ເພີ່ມຄ່າຄອງຊີບເນາະ ໄດ້ປັບປຸງໃຫ້ອຸດໜູນໃຫ້ນະໂຍບາຍຕ່າງໆຂຶ້ນໃໝ່ເນາະ. ຄືເຮົາໄດ້ປັບປຸງມານີ້ກໍແມ່ນເລີ່ມຈັດຕັ້ງປະຕິບັດຢູ່ໃນປີ 2025 ນີ້ ກໍເງິນເດືອນຂັ້ນຕ່ຳສຸດນີ້ກໍແມ່ນ 2.2 ລ້ານເນາະ. ອັນນີ້ກໍແມ່ນໄດ້ແກ້ໄຂໄປແລ້ວ. ສະນັ້ນພວກເຮົາກໍມີແຜນເພື່ອຈະຂຶ້ນອີກຫັ້ນແຫຼະ ຕາມແຜນຂອງພວກເຮົາ ແລະ ຄິດວ່ານີ້ພວກເຮົາຈະເພີ່ມຂຶ້ນອີກ ແຕ່ວ່າບົນພື້ນຖານທີ່ເຮົາຕ້ອງໄດ້ໄປແກ້ໄຂ ໄປດັດແກ້ໂຄງສ້າງເນາະ ໂຄງສ້າງທາງດ້ານດັດຊະນີເງິນເດືອນຫັ້ນ ເພາະວ່າເຮົາເຫັນວ່າໂຄງສ້າງດັດຊະນີເງິນເດືອນຂອງພວກເຮົານີ້ ມັນມີຄວາມແຕກໂຕນກັນຫຼາຍ ລະຫວ່າງພະນັກງານຂັ້ນຕ່ຳກັບພະນັກງານຂັ້ນສູງນີ້ນະ. ບາດນີ້ພະນັກງານຂັ້ນຕ່ຳນີ້ ຄັນໄລ່ແທ້ນີ້ ມັນໄດ້ເງິນນີ້ປະມານ 900,000 ເນາະ 900,000 ຂັ້ນຕ່ຳນະ ເກືອບລ້ານໜຶ່ງ. ແຕ່ວ່າຂັ້ນສູງມັນໄດ້ຮອດ 3 ລ້ານພຸ້ນເດ ຕົວດັດຊະນີນີ້ນະ. ມັນມີຄວາມແຕກໂຕນກັນຫຼາຍ. ສະນັ້ນພວກເຮົາໄດ້ມີການຄົ້ນຄວ້າກັບຂະແໜງການກ່ຽວຂ້ອງແລ້ວ ກໍໄດ້ມີການແຕ່ງຕັ້ງຄະນະກຳມະການເພື່ອຄົ້ນຄວ້າລະອຽດຈະຂຶ້ນ ແລະ ຄາດຄະເນວ່າໃນປີຊິມານີ້ຈະໄດ້ປັບປຸງດັດຊະນີເງິນເດືອນຂຶ້ນໃໝ່ໝົດ ເພື່ອໃຫ້ມັນສົມຄູ່ກັບຄ່າຄອງຊີບນີ້ເນາະ. ອັນນີ້ພວກເຮົາກໍໄດ້ມີການຄົ້ນຄວ້າແລ້ວເນາະ. ແລະ ຄຳຖາມສຸດທ້າຍນີ້ ກົດໝາຍລົງທຶນມາດຕາ 17 ກໍຄືມາດຕາ 19 ນີ້ ໂຕນີ້ນີ້ກໍທຳມະດາແລ້ວ ມັນມີ ຄຳວ່າມັນມີໂຄງການລະດັບຊາດ ແລ້ວກໍຄິດວ່າມັນຕ້ອງໄດ້ກຳນົດ ໂຄງການລະດັບຊາດມັນມີຫຍັງແດ່ເນາະ ຄືເສັ້ນທາງຫຼວງແຫ່ງຊາດ ຫຼືວ່າເສັ້ນທາງຍຸດທະສາດໃນການເຊື່ອມຕໍ່ກັບພາກພື້ນ ແລະ ສາກົນ ກໍຄືກັບເພື່ອນມິດຍຸດທະສາດ ລວມທັງເລື່ອງການຕາຝັ່ງເຈື່ອນ ຄືສົມມຸດນັ້ນ ອັນນີ້ມັນຕ້ອງໄດ້ກຳນົດແທ້ ຂ້າພະເຈົ້າຄິດວ່າຕ້ອງໄດ້ເຮັດ. ແຕ່ວ່າຜ່ານມານີ້ພວກເຮົາກໍ ກະໄດ້ມີການຈັດຕັ້ງປະຕິບັດຄືໃດ ກະຊິໄດ້ມີການກວດກາຄືນເນາະ. ບັດນີ້ຕິດພັນກັບເລື່ອງມາດຕາ 19 ນີ້ ຊຳລະສະສາງການລົງທຶນນີ້ ກະຖືວ່າໃນກົດໝາຍມັນກະກຳນົດຊັດເຈນເນາະ ການສະສາງການລົງທຶນຂອງລັດນີ້ ກະແມ່ນວ່າບໍ່ໃຫ້ເກີນ 7 ປີແຫຼະ ຕາມສັນຍາ. ແຕ່ວ່າຜ່ານການຈັດຕັ້ງປະຕິບັດຜ່ານມານີ້ ມັນເກີນໝົດ ເກີນໝົດ ມັນຈັ່ງສ້າງເປັນໜີ້ເປັນສິນ ແລະ ພາຍຫຼັງທີ່ພວກເຮົາໄດ້ໂຮມກະຊວງກັນເຂົ້າແລ້ວ ກໍຊິໄດ້ມີການໄປຄົ້ນຄວ້າແຈແຍກຄັກແນ່ ແລະ ກໍຊິໄດ້ມີການປັບປຸງກົນໄກການຈັດຕັ້ງປະຕິບັດຕົວຈິງ ເພື່ອໃຫ້ມັນສອດຄ່ອງກັບຕາມກົດໝາຍເນາະ. ອັນນີ້ແມ່ນທິດທາງແຜນການຂອງພວກເຮົາ. ຢາກຂໍຊີ້ແຈງຄືນັ້ນແຫຼະ ຕໍ່ທ່ານສະມາຊິກສະພາແຫ່ງຊາດ. ຂໍຂອບໃຈ. ເອົາ ເວລາກໍພໍດີໝົດ. ພໍອົກພໍໃຈແລ້ວບໍ່ ຫຼືຍັງບໍ່ທັນພໍໃຈເທື່ອ? ຄືຊິໄດ້ແທ້ເນາະ ເພາະວ່າເວລາໝົດແລ້ວເດ້. ເອົາ ຂອບໃຈຫຼາຍ ຊົມເຊີຍແຫຼະ ເອົາ.